ສາວວາບໍ່ໄດ້ໄປນຳເຈົ້າ? ຍັງບໍ່ມາແຕ່ໄຮ່ຕອນນີ້ນະ. ຖ້າຜູ້ໃດໄດ້ເປັນເມຍນີ້ ຖືວ່າໂຊກດີທີ່ສຸດໃນໂລກເລີຍ ຄືເປັນຄົນຂະຫຍັນ. ອ້າວ ຕອນນີ້ຄວາມຝັນເຈົ້າຢາກໄດ້ຫຍັງຊະນີ້? ຢາກໄດ້ໂຮງສີ. ອໍ ແຟນບໍ່ຢາກໄດ້ບໍ່ຕອນນີ້ນະ? ແຟນກໍຢາກໄດ້. ອໍ ໂສດມາຈັກປີແລ້ວ? ຫຼາຍປີແລ້ວ. ນີ້ທຸກຄົນ ມາຮອດເຮືອນຊານຂອງນ້ອງ ແລ້ວກໍມາພໍ້ນ້ອງແລ້ວເດ້. ຢູ່ໃສຄຸເຈົ້າໜຶ່ງເດ້? ສາວນິງ ໂອ້ ເອົາກະຕິກນີ້ບໍ່? ມາແຕ່ໃສຄືວ່າຊົງເສື້ອເປື້ອນເບິດ? ຫາໜໍ່ໄມ້. ອໍ ໄດ້ຫຼາຍບໍ່? ໜ້ອຍດຽວ. ໄປຫາໜໍ່ໄມ້ຫຍັງ? ໜໍ່ໄມ້ບົງ. ຜູ້ໃດໄປນະ? ໄປໄຮ່ບໍ່? ໄປຖາມເຂົາດູ. ຂ້ອຍໃຫ້ເຈົ້ານຳໄປຖາມ. ອັນນີ້ນ້ຳບາດານເດີທຸກຄົນເດີ. ນ້ຳອັນນີ້ບໍ່ແຫ້ງບໍ່ສາວນິງ? ອໍ ບໍ່ໄດ້ແຫ້ງເລີຍ. ອໍ ອັນນີ້ຄືຊາວບ້ານເຂົາເຈົ້າມາແຕ່ໄຮ່ເດີທຸກຄົນ ເຫັນບໍ່? ມາແຕ່ໄຮ່ແຕ່ນາ ເພາະວ່າໄຮ່ໜ້າຈະແລ້ວແຫຼະ ແລ້ວແລ້ວກໍເມືອແຕ່ເວັນ. ນີ້ທຸກຄົນເຫັນບໍ່? ຮະ? ໄປແລ້ວ 4 ໂມງແລ້ວ. ອໍ ໃສຢູ່ເນາະ ນ້ຳນີ້ເນາະ. 4 ໂມງແລ້ວ ເກືອບຈະ 5 ໂມງແລ້ວ. ຂ້ອຍວ່າຍັງເວັນຢູ່ເດ້ ຕາເວັນຍັງບໍ່ໄດ້ຕົກເດ້. ເປັນຫຍັງຄືວ່າຖືເບື້ອງໜຶ່ງໃຫຍ່ເບື້ອງໜຶ່ງນ້ອຍ? ຫຶ? ຄືແບບນີ້ ໄດ້ຫຼາຍ ຫຼາຍທີດຽວ. ຄືບໍ່ເອົາເບິດສອງກະຕິກນີ້ເລີຍ? ຖືບໍ່ໄຫວບໍ່? ແຕ່ບໍ່ມີ ບໍ່ມີ ມີແຕ່ອັນດຽວນີ້. ໂອ້ ໂຕນີ້ກໍຫັກແລ້ວເດີທຸກຄົນ ເຫັນບໍ່? ນ້ອງໃຊ້ງານດົນໂພດ ມັນກໍເລີຍຫັກ. ຈະໄປຫາກັບໃຜໜໍ່ໄມ້ນະ? ຜູ້ດຽວ? ສາວວາບໍ່ໄດ້ໄປນຳເຈົ້າ? ຍັງບໍ່ມາແຕ່ໄຮ່ຕອນນີ້ນະ? ແມ່ນບໍ່? ທາງໃດທາງນີ້ລະເມືອນະ? ໂອ້ ເອົາ ເຊື່ອເຈົ້າຊະ. ມາມື້ນີ້ມາພໍ້ສາວສວຍບ້ານຕາລີງເດີທຸກຄົນເດີ. ມາເທື່ອໃດນີ້ສາວນິງໂຊຕະຫຼອດ ບໍ່ໄດ້ມີແຟນຈັກເທື່ອ. ຄັນຖືສອງກະຕິກນີ້ ເຈົ້າຖືໄດ້ບໍ່? ໄດ້ ແຕ່ບໍ່ມີຊື່ໆ. ໝູ່ບ້ານແຫ່ງສາວສວຍເດີທຸກຄົນເດີ. ຜູ້ໃດຢາກມາຫາຄືມາຫາໄດ້ ນ້ອງຢູ່ເຮືອນຕະຫຼອດຊ່ວງນີ້. ຢູ່ເຮືອນຕະຫຼອດບໍ່ ຫຼືວ່າໄປໄຮ່? ໄປໄຮ່. ແລ້ວລະບໍ່ສັກໄຮ່ນະ? ແລ້ວ ແລ້ວລະ. ເຮັດຫຍັງອີກຢູ່ໄຮ່ນະ? ເສຍຫຍ້າ. ອໍ ຫຍ້າຫົກເນາະ. ຝົນບໍ່ຕົກໄດ໋ ຄັນຝົນຕົກນີ້ແລ້ວຕະຫຼອດ ເສຍຕະຫຼອດແຫຼະເຈົ້ານະ ຫຍ້າອອກຕະຫຼອດ. ປາ ມາເບິ່ງນ້ອງຖືທຸກຄົນເອີຍ ຈົນຊິເຕັມກະຕິກນີ້. ກະຕິກນີ້ໃຫຍ່ເດ້ ກະຕິກນີ້ເດ້ ບໍ່ໄດ້ນ້ອຍເດ້ທຸກຄົນເດີ. ມັນຈະຕົກຢູ່ 20 ລິດເດ້ ຖ້າເຕັມນີ້ນະ. ນ້ອງກໍຖືຫຼາຍແທ້ ຂ້ອຍຢ້ານເລີຍຊ່ຳນີ້ນະ. ນ້ຳກໍໃສໆເດີທຸກຄົນເດີ. ເຫັນບໍ່? ສູບຕໍ່. ຕອນນີ້ກໍຈະໃສ່ຄຸ ຫຼັງຈາກກະຕິກນີ້ກໍເຕັມແລ້ວ. ອັນນີ້ກໍເປັນກະຕິກສີທີ່ເຂົາເຈົ້າທາເຮືອນເດີທຸກຄົນ ທາເຮືອນທາຊານ. ຫຼັງຈາກທາເຮືອນຊານແລ້ວ ກໍຄືນ້ອງເອົາມາໃສ່ ມາເຮັດເປັນຄຸ. ເອົາ ສູບຕໍ່ຕອນນີ້ ຄືຕອນນີ້ຄືຄຸໂຕນີ້ຄືເປັນຜູ້ໃຫຍ່ໃຈດີຊື້ມາໃຫ້ນ້ອງເດ້ ຕອນນັ້ນນະ. ຍັງບໍ່ແລ້ວບໍ່ ເສຍໄຮ່ນະ ເສຍຫຍ້າໄຮ່ນະ. ເຂົ້າງາມບໍ່? ຕາຍເບິດ. ບໍ່ມີຝົນຕົກ ຝົນເທລົງມາບໍ່? ບໍ່ໄດ້ເທ ຝົນບໍ່ໄດ້ເທລົງມາ. ທຸກຄົນເອີຍ ສາວເຂດນີ້ຂະຫຍັນຫຼາຍເດ້ທຸກຄົນເອີຍ. ແຕ່ວ່າແຖວນີ້ຄືສະອາດເນາະ ສາວນິງເນາະ ເຂົາບໍ່ຖິ້ມຊະຊາຍເນາະ. ອ້າວ ຖືຈັ່ງໃດ? ປາ ຂ້ອຍລະຖືຢ້ານໄດ໋ ສາວນິງເອີຍ. ສາວເຂດນີ້ແຂງແຮງຫຼາຍ ຖ້າຜູ້ໃດບໍ່ມີແຮງນີ້ແລ້ວເລີຍ. ຊີວິດຊາວລາວເດີທຸກຄົນເດີ. ຖ້າຜູ້ໃດໄດ້ເປັນເມຍນີ້ ຖືວ່າໂຊກດີທີ່ສຸດໃນໂລກເລີຍ ຄືເປັນຄົນຂະຫຍັນ. ພໍ່ແມ່ຈະຢູ່ເຮືອນເດ້ ນີ້ກໍຄືອີ່ພໍ່ຂອງສາວນິງທຸກຄົນ. ພໍ່ເພິ່ນຈັກເຮັດຫຍັງກໍບໍ່ຮູ້. ນ້ອງກະຕັກຂຶ້ນເຮືອນຂຶ້ນຊານລະ ຢູ່ເຮືອນບໍ່ມີນ້ຳໃຊ້ ຈະລ້າງຖ້ວຍບໍ່ ຈະລ້າງຖ້ວຍ ຈະເຮັດກິນ ກໍຄືຕ້ອງໄປຕັກເດີທຸກຄົນເດີ. ໝາກໝີ່ເຈົ້ານະໝົດແລ້ວບໍ່ ສາວນິງ? ຍັງ ສອງໜ່ວຍ. ອໍ ຮຽບຮ້ອຍຕອນນີ້ທຸກຄົນເອີຍ. ຄັນເປັນຂ້ອຍນະ ໂອ້ ຖືບໍ່ໄດ້ຊ້ຳ. ອັນນີ້ເປັນເຮືອນຊານຂອງນ້ອງເດີທຸກຄົນ ເຫັນບໍ່? ນ້ອງວ່າຢາກໄດ້ເຮືອນໃຫຍ່ໆ ເຮືອນຫຼັງເກົ່ານະໃຫຍ່ຢູ່ ແຕ່ວ່າມັນກະຢູ່ບໍ່ໄດ້ ເພາະວ່າເຮືອນຫຼັງນັ້ນມັນເຈັບມັນເປັນຕະຫຼອດທຸກຄົນເດີ. ກໍເລີຍມາເຮັດເຮືອນໃໝ່ ມາສ້າງໃໝ່ພີ່ນ້ອງ. ນີ້ ທາງນີ້ກໍຄືເຮືອນ ທາງແບບວ່າຍາດຕິພີ່ນ້ອງຂອງສາວນິງລະທຸກຄົນເດີ. ຂຶ້ນມາເຮືອນມາຊານຂອງສາວນິງທຸກຄົນເອີຍ. ນີ້ມາເບິ່ງໜໍ່ໄມ້ທີ່ນ້ອງໄປຫາເດີ ນ້ອງວ່າໄປຫາໜໍ່ໄມ້ນີ້ ຄືໜໍ່ໄມ້ບົງແບບງາມໆເລີຍພີ່ນ້ອງ ເຫັນບໍ່? ໜໍ່ໄມ້ງາມໆ ໄດ້ໜ້ອຍດຽວ ສ່ຳນີ້ບໍ່ພໍກິນຊ້ຳທຸກຄົນເອີຍ. ອັນນີ້ຄືໜໍ່ໄມ້ບົງເດີ ກິນຜູ້ດຽວກໍບໍ່ພໍ ກິນຜູ້ດຽວກໍບໍ່ພໍ. ຫຼັງຈາກນ້ອງໄປຕັກນ້ຳ ກໍຄືນ້ອງກະເຮັດວຽກຕໍ່ໄດ້ທຸກຄົນເດີ ບໍ່ໄດ້ພັກບໍ່ໄດ້ເຊົາໄດ໋ ໜຶ້ງເຂົ້າຕໍ່. ນ້ຳນີ້ບໍ່ ເຈົ້າໄປຕັກນະ ຄືວ່າຊິຂຸ່ນໆບໍ່? ບໍ່ໄດ້ໃສ່ ຫຼືວ່າມັນເປັນນ້ຳອັນນີ້ບໍ່? ບໍ່ ຂຸ່ນຕອນຕັກ. ຂຸ່ນຕອນນ້ອງຕັກເດີທຸກຄົນເດີ. ມີສາຍ. ຮະ? ມີສາຍຢູ່ນະ. ບໍ່ໄດ້ໃສ່. ບໍ່ ມັນມີຊາຍ. ອໍ ດິນຊາຍ. ສົມພໍແລ້ວມັນບໍ່ສະອາດ. ພາບບັນຍາກາດໃນໝູ່ບ້ານສາວນິງທຸກຄົນ ທາງນັ້ນຈະເປັນພູເຂົາເບິດ. ໂອ້ ເປັນຕາໄປທ່ຽວເດີທຸກຄົນເດີ. ເຮັດແນວໃດໜໍ່ໄມ້ ໜໍ່ໄມ້ນະ ແກງ ຮະ ແກງກໍບໍ່ພໍເນາະ. ພໍຢູ່ດອກ ເຮືອນເຈົ້ານະບໍ່ຫຼາຍຄົນ. ນີ້ເປັນເຮືອນຊານຂອງນ້ອງເດີທຸກຄົນເດີ. ມາເທື່ອໃດກໍເຫັນຕະຫຼອດ ສັງກະສີຢູ່ເຮືອນນ້ອງພີ່ນ້ອງ. ອັນນີ້ຄືນ້ຳກິນເດີ ເຫັນບໍ່? ເປັນກະຕຸກນ້ຳກິນນ້ອງເອົາໄວ້ເປັນລະບຽບຂ້າງໃນ. ອັນນີ້ໜ້າຈະແມ່ນແບບເຂົ້າສານທີ່ນ້ອງຊື້ໄວ້. ອ້າວ ທຸກຄົນເອີຍ ຕອນນີ້ໜຶ້ງເຂົ້າເປົ່າໄຟລະທຸກຄົນເອີຍ. ເບິ່ງເຮືອນຂອງນ້ອງ ເຮືອນຄົວຂອງນ້ອງ ບໍ່ແມ່ນເຮືອນຄົວ ອັນນີ້ຄືຫ້ອງນອນເດີທຸກຄົນ. ແຕ່ກີ້ກໍນ້ອງນອນຢູ່ນີ້ ແຕ່ວ່າອີ່ແມ່ບໍ່ໃຫ້ນອນຢູ່ນີ້ແລ້ວ ກໍຄືເຮືອນມັນແຄບ ມັນນອນບໍ່ໄດ້. ອີ່ແມ່ເພິ່ນກໍເກີດລູກ ກໍຄືບໍ່ໃຫ້ນ້ອງນິງນອນແລ້ວ. ຕອນນີ້ນ້ອງກໍໄປນອນເຮືອນພີ່ນ້ອງ ເຮືອນ ໜ້າຈະແມ່ນເຮືອນປູ່ແລ້ວທຸກຄົນນະ. ຕອນນີ້ນ້ອງກໍຊິຜ່າພື້ນເດີທຸກຄົນເດີ ຜ່າພື້ນເພື່ອໃຫ້ FC ທຸກຄົນໄດ້ຮັບຊົມທຸກຄົນເດີ. ນີ້ນ້ອງກໍເລືອກເອົາໄດ໋ ເລືອກທີ່ໄມ້ທີ່ວ່າມັນງາມໆເດີທຸກຄົນເດີ. ເລືອກຕົວຄົດ ເລືອກຫຍັງຕົວຄົດນະ? ເຈົ້າບໍ່ມັກຊື່ບໍ່? ອໍ ເລືອກຕົວຊື່ໆແບບນີ້ນະ ໄຄແນ່. ເບິ່ງ ຂ້ອຍຊິລອງຜ່າໝົດເດີ. ມາ ຂ້ອຍຊິຜ່າຕົວນັ້ນມາ. ເຂົາຜ່າແນວໃດສາວນິງ? ເບິ່ງ ຈັບກ້ອງໃຫ້ຂ້ອຍນີ້ ເບິ່ງ ຂ້ອຍຊິຜ່າໃຫ້ເບິ່ງນີ້. ເອົາ ເອົາເຕີໆ ລະວັງເດີ ລະວັງຄ້ອນມັນຫຼຸດ. ຄ້ອນມັນຫຼຸດ. ເປັນແນວໃດຈ້ະ? ແນວນັ້ນແຫຼະ ຜ່າເລີຍ ຜ່າເລີຍ. ເຮັດດີໆເດ້. ເພີ່ມບໍ່? ຜ່າທາງນີ້ກ່ອນບໍ່? ໜຶ່ງ ສອງ ສາມ. ໂອ້ ເຮັດບໍ່ໄດ້ກໍຢ່າຝືນ. ນີ້ເຫັນບໍ່? ເປັນນາ. ລອງເບິ່ງເດີທຸກຄົນເດີ ຖ້າບໍ່ລອງເຮົາບໍ່ຮູ້ເດ້. ໂອ້ ກົດບໍ່ໃຊ່. ເປັນເດີ ຂ້ອຍຜ່າເດີ ແບບນີ້ເອົາເມຍໄດ້ດຽວນີ້. ຜ່ານບໍ່ໂຊນີ້? ຜ່ານ. ຜ່ານເນາະ. ມັນຄືບໍ່ໄປທາງດຽວກັນ? ເຫັນບໍ່? ຕ້ອງຜ່າເປັນເດີທຸກຄົນ. ແມ່ນບໍ່? ແບບນີ້ບໍ່? ໂອ້ ຄືຊິໄດ້ນີ້ ພໍແຮງທຸກຄົນເອີຍ. ໝຸ່ນໝົດແລ້ວຕົວໜຶ່ງເລີຍ. ນາທີໜຶ່ງຍັງບໍ່ແລ້ວ. ຊິໄດ້ນີ້ເນາະ ບໍ່ໄດ້ແມ່ນງ່າຍເລີຍ. ຄົນຜ່າບໍ່ເປັນຫັ້ນນາ. ເຈັດຕະຫຼາດ ຕະຫຼາດນີ້ເລີຍ. ເອີ ເຂົາຜ່າເອງ. ເອີ ເອີຍ. ໂອ້ຍ ຜ່າບໍ່ເປັນແລ້ວ. ໂອ້ ທຸກຄົນເອີຍ ເຂົາເຈົ້າ ເຂົາເຈົ້າຜ່າເອົາໄດ້. ໝຸ່ນໝົດແລ້ວທຸກຄົນເອີຍ. ມັນຄືບໍ່ໄປທາງດຽວກັນເນາະ. ແນວນັ້ນບໍ່? ເອີ ເຂົາງັດອັນນັ້ນເນາະ. ເດ້ ໂອ້. ຂ້ອຍກໍດຶງເອົາເລີຍ. ດຶງເອົາເລີຍເດ້. ເອີ ຄັນໂຕໃຫຍ່ໆ ເຮັດແນວໃດດຶງນະ? ນີ້ ໂອ້ ຝີມືສາວໜິງຕ່າງ. ຂ້ອຍນີ້ເພື່ອຊິໄດ້ນີ້ບໍ່ແມ່ນເລື່ອງງ່າຍເລີຍທຸກຄົນ ເພື່ອຊິໄດ້ອັນໜຶ່ງນີ້ເບິ່ງ. ເອີ ເນາະ ງັດເອົາ. ເອີ ຈັ່ງຊີ້ເນາະ. ຂ້ອຍລະບໍ່ໄດ້ດຶງເອົາທຸກຄົນເລີຍ ມີແຕ່ຜ່າໃຫ້ມັນຫັກ ມັນກໍບໍ່ຫັກຈັກເທື່ອແຫຼະ. ເດ້ ເບິ່ງນ້ອງຜ່າຄືວ່າຊິງ່າຍໆເດີທຸກຄົນເດີ ວ່າທຳມາຜ່າຕົວຈິງນີ້ ຫັກແລ້ວ ຫັກແລ້ວ. ຂວານເຈົ້ານຳບໍ່ຫຼຸດບໍ່? ເຢິງແລ້ວກະໄດ້ເປົ່າແລ້ວ. ນີ້ເຫັນບໍ່ ວິຖີຊີວິດຊາວລາວ ຜ່າຜຶ່ງກໍເປັນ. ຂ້ອຍລະຜ່າຜຶ່ງບໍ່ເປັນຊ້ຳທຸກຄົນເດີ ເອົາເມຍບໍ່ຜ່ານຊ້ຳ. ດີແລ້ວທີ່ບໍ່ໄດ້ເມຍ ຄັນເມຍສັ່ງໃຫ້ໄປຜ່າຜຶ່ງນີ້ແລ້ວ ບໍ່ໄດ້ຈັກອັນເລີຍ. ນີ້ ຮຽບຮ້ອຍ. ໂອ້ ນ້ອງຜ່າຄືວ່າໜ້ອຍດຽວ ແປັບດຽວ. ເຮົາບໍ່ຜ່າເດ້ ຄືວ່າເປັນນາທີ 2 ນາທີ. ອ້າວ ໜຶ່ງ ສອງ ສາມ. ມັນຍັງແຂງເດ້ ລະວັງກະດອນໃສ່ຕາເດີ. ຫັ້ນ ຄືບໍ່ເອົາໂຕມັນຊື່ໆ. ໂອ້ຍ ໂອ້ຍ ເອີ ເນາະ ເພື່ອຊິຖືກເດີທຸກຄົນເດີ. ນ້ອງວ່າບໍ່ເປັນນະ ຢ່າຝືນ. ບໍ່ໄມ້ບໍ່ ປຸງໄວ້ບໍ່ ດົງສີວິໄລ. ປຸງບຣາງເລີຍ ນ້ອງໄວ້. ຮະ ເຮັດຍັງໄງ? ໜ້າຕາຕິ. ກັນນາເດັກຫຍັງຊົວ? ໄປບາດວານ. ຕູຕະເລະນະເບິ່ນ ຕູຕະເລະນະເບິ່ນ. ຍອມກັນໄປ. ຍອມຄືກັນເນາະເຈົ້າເນາະ ໂຕມັນຄົດເດ້. ຂ້ອຍວ່າແລ້ວເຈົ້າຄືເລືອກໂຕຄົດໆ ຄືບໍ່ເອົາໂຕມັນງາມ. ນີ້ ເຈົ້າກໍຫາແນວຍາກແທ້ເນາະ. ໂອ້ ຟືນຢາງໂບງນີ້ສະບາຍເດີ້ ເວລາເຂົາເຈົ້າຜ່າແລ້ວດຶງເອົາໂລດ ຂ້ອຍລະບໍ່ຮູ້ ຜ່າຈົນມັນສຸດພຸ້ນ. ເອົາ ຜ່າອີກບາດໜຶ່ງ. ວິຖີຊີວິດຊາວລາວທຸກຄົນເອີຍ ຖ້າຜູ້ໃດຜ່າຟືນບໍ່ເປັນກໍຄືເຫັນຂ້ອຍກີ້ນີ້ແຫຼະ ເພື່ອຈະແລ້ວອັນໜຶ່ງນະ ໂອ້ ແມ່ນເລື່ອງງ່າຍ. ມື້ວານມື້ຊືນນີ້ຂ້ອຍໄປບ້ານອັນນັ້ນ ແມ່ເຖົ້າເຈົ້າເດ້ ສາວນິງ ບ້ານຕຳຫຼວງ ຈະຂ້ອຍໄປນະ. ກັບໃຜ? ກັບບຸນຕາ. ເຈີແລ້ວເນາະ. ເຈີຫຍັງ? ແມ່ເຖົ້າວ່າ ເຈີແລ້ວ ລະວ່າ ສາວນິງຕອນນັ້ນນ້ອຍໆໜຶ່ງ ເພິ່ນມາວ່າ ມາບ້ານພໍດີ ໂອ້ ໃຫຍ່ແຮງເປັນສາວແລ້ວລະວ່າ. ບຸນເມືອແລ້ວອັນ ໃສສະຫວານ? ສະບາຍດີເດີສະຫວານເດີ. ນ້ອງບໍ່ໄດ້ຍິນດອກ. ໄດ້ຍິນ. ບໍ່ໄດ້ຍິນບໍ່? ໄດ້ຍິນບໍ່? ນ້ອງມາແຕ່ເສຍຫຍ້າໄຮ່ເດີທຸກຄົນເດີ. ບຸນຕາໄປຫາຢູ່ໄຮ່ເນາະ ຄືນນີ້ເນາະ. ບຸນຕານະໄປຫາສາວຫວານຢູ່ໄຮ່ເລີຍໄດ໋. ຕິດບໍ່ກັບໄຮ່ເຈົ້ານະ? ບໍ່ ບໍ່ໄດ້ຕິດ. ໄປຫາຂ້ອຍ ລາວກໍໄປແລ້ວເດ້. ໄປແລ້ວເດ້. ເອົາທຸກຄົນເດີ ນ້ອງກະຜ່າເປັນທີ່ຮຽບຮ້ອຍແລ້ວ. ນີ້ຊິເອົາຂຶ້ນເຮືອນຂຶ້ນຊານແລ້ວທຸກຄົນເດີ. ກໍຄືນ້ອງເຮັດວຽກເຮັດງານຍາມແລງໆ ພີ່ນ້ອງ. ດົນແລ້ວບໍ່ໄດ້ໄປຫານ້ອງກະ ໂອ້ຍ ທຸກຄົນເດີ ເປັນເດືອນແລ້ວ ໜ້າຈະເປັນເດືອນແລ້ວບໍ່ໄດ້ໄປຫານ້ອງ. ຕອນນີ້ກໍຄືນ້ອງກະຂະຫຍັນຄືເກົ່າ. ຂະຫຍັນແບບນີ້ແຕ່ບໍ່ມີຜູ້ໃດເອົາ ນ້ອງວ່າ. ໂອ້ ຕາກອີ່ຫຍັງຢູ່ເທິງນີ້ ສາວຫວານ ສາວນິງ? ຕາກອີ່ຫຍັງຢູ່ເທິງ? ໜໍ່ໄມ້. ໂອ້ ໄປການມື້ຄືນນີ້ບໍ່? ບໍ່ ແຕ່ດົນແລ້ວ. ມື້ວານ ມື້ວານ ມື້ວານນີ້. ເອົາ ທຸກຄົນເອີຍ ຕອນນີ້ນ້ອງກໍດັງໄຟຕໍ່ ຟືນກໍຢູ່ແຈພຸ້ນເນາະ. ຄືບໍ່ເອົາໄວ້ຢູ່ນີ້ ນີ້ ນີ້ ຢູ່ນີ້ ຫຼືວ່າຊິເປີດປະຕູບໍ່? ບໍ່ເປີດປະຕູ ເກະກະ ເກະກະ. ເອົາ ເກະກະກໍເອົາໄວ້ຢູ່ແຈພຸ້ນແຫຼະ. ຕອນນີ້ນະ ເຂົ້າເຈົ້າຍັງບໍ່ທັນໄດ້ສຸກບໍ່? ສຸກແລ້ວ? ຍັງ. ອີກຈັກນາທີຈັ່ງສຸກ? ບໍ່ຮູ້. ຮອດບໍ່ຊົ່ວໂມງ? ບໍ່ຮອດເນາະ. ເອົາ ຕອນນີ້ນ້ອງກະຊິເຝົ້າເຕົາໄຟຄືເກົ່າເດີທຸກຄົນເດີ. ຫຼັງຈາກນ້ອງມາແຕ່ຜ່າຟືນ ເປັນແນວໃດ ຂ້ອຍຜ່າຜ່ານຢູ່ບໍ່? ໂອ້ຍ ບໍ່ຜ່ານກໍວ່າບໍ່ຜ່ານນະ. 2 ນາທີຍັງບໍ່ແລ້ວ 2 ນາທີຍັງບໍ່ແລ້ວອັນໜຶ່ງເນາະ. ເອົາ ມື້ໜ້າຊິຮຽນນຳສາວນິງໃໝ່ເດີທຸກຄົນເດີ. ນ້ອງຜ່າສຳພໍດອກໄວ ຜ່າແລ້ວກະຫັກເລີຍເນາະ. ດຶງເອົາ ດຶງເອົາ. ທຸກຄົນ ມື້ນີ້ໄປຢ້ຽມຢາມສາວລາວບ້ານຕາລິງທຸກຄົນເດີ. ເປັນແນວໃດຕອນນີ້ ໂສດຄືເກົ່າບໍ່? ແມ່ນ. ໄປຫຼິ້ນຢູ່ບໍ່ໂທລະສັບແຕ່ລະຄືນນະ? ບໍ່ຄ່ອຍໄປແລ້ວ. ບໍ່ຄ່ອຍໄປແລ້ວແຫຼະ ຄົນໂສດບໍ່ໄດ້ໄປ ບໍ່ມີຜູ້ບ່າວມາແຊັດຫາແລ້ວ. ນ້ອຍໃຈ ນ້ອຍໃຈແລ້ວນະ. ນີ້ທຸກຄົນ ນ້ອງວ່ານ້ອຍໃຈ ບໍ່ມີຜູ້ໃດມາຊັກມາແຊັດຫາ. ໄປຫຼິ້ນກັບຜູ້ໃດແຕ່ລະຄືນ? ໄປກັບສາວຫວານ. ໄປກັບສາວຫວານ. ອໍ ເປັນຫຍັງຄືບໍ່ນອນນຳກັນ ເຈົ້າສອງຄົນ? ບໍ່ໄດ້ນອນນຳກັນ. ອໍ ສາວຫວານນັ້ນນອນຢູ່ເຮືອນເອງ. ເອົາ ຕອນນີ້ຄວາມຝັນເຈົ້າຢາກໄດ້ຫຍັງຊະນີ້? ຢາກໄດ້ໂຮງສີ. ຢາກໄດ້ໂຮງສີ. ອໍ ນອກຈາກຢາກໄດ້ໂຮງສີແລ້ວ ຢາກໄດ້ຫຍັງອີກ? ຫຼາຍເນາະ. ຮະ? ຢາກໄດ້ລົດຈັກ. ຢາກໄດ້ລົດຈັກ. ອໍ ແຟນບໍ່ຢາກໄດ້ບໍ່ຕອນນີ້ນະ? ຢາກໄດ້. ແຟນກໍຢາກໄດ້. ອໍ ໂສດມາຈັກປີແລ້ວ? ຫຼາຍ ຫຼາຍປີແລ້ວ. ອ້າວ ທຸກຄົນເອີຍ ເຈົ້າຢາກໄດ້ໂຮງສີນັ້ນ ເຈົ້າຢາກຊ່ອຍຜູ້ໃດ ຄືຢາກໄດ້ໂຮງສີ? ຢາກຊ່ອຍແມ່. ຢາກຊ່ອຍແມ່. ອໍ ຫຼັງຈາກເຈົ້າມາແຕ່ໄຮ່ແລ້ວກໍຕ້ອງຕຳເຂົ້າບໍ່ນ້ອງ? ໂອ້ ທຸກຄົນເອີຍ ໂຮງສີໃຫຍ່ຫຼືໂຮງສີນ້ອຍ? ໃຫຍ່ກໍໄດ້ ນ້ອຍກໍໄດ້. ໃຫຍ່ກໍໄດ້ ນ້ອຍກໍໄດ້. ໃຫຍ່ກໍໃຫຍ່ດີ ສ່ຳເຮືອນເຈົ້າໃຫຍ່ນີ້. ໂອ້ ອັນນັ້ນບໍ່ມີວັນວາງເດ້. ອໍ ບໍ່ໄດ້ຝັນເລີຍຕອນນັ້ນເນາະ ແຕ່ວ່າແຄ່ຢາກໄດ້ໂຮງສີນ້ອຍເນາະ ເປົາໜຶ່ງສອງເປົານະນ້ອງເນາະ. ເວລາເຮົາສີນະ ເຮົາສີຫຼາຍກໍບໍ່ໄດ້ເດີທຸກຄົນເດີ ກໍຄືໂຮງສີນ້ອຍ. ຄືກັບຊາວຽນໄດ້ຕອນນັ້ນກໍຄືໂຮງສີນ້ອຍລະເນາະ. ໃນໝູ່ບ້ານເຈົ້ານີ້ມີແຕ່ໂຮງສີນ້ອຍບໍ່? ແມ່ນ. ອໍ ເອົາ ຄລິບນີ້ກໍປິດໄວ້ເທົ່ານີ້ກ່ອນເດີ. ຖ້າຜູ້ໃດຄິດສົງສານ ຄິດຢາກຊ່ອຍນ້ອງ ທຸກຄົນຢາກຊື້ໃຫ້ນ້ອງ ກໍສາມາດທັກຫາບ່າວວົງ ຫຼືວ່າທັກຫາບ່າວບຸນຕາທຸກຄົນ ແລ້ວກໍທາງແກ້ວວິໄລເຄີຍຕະໂອ້ຍ ເປັນທີມງານຂອງເຮົານີ້ແຫຼະ ຖ້າຜູ້ໃດຄິດຢາກຊ່ອຍນ້ອງເນາະ. ເອົາ ຄລິບນີ້ກໍປິດໄວ້ເທົ່ານີ້ກ່ອນທຸກຄົນ ບາຍບາຍນະ ຊາວນິງ ບາຍບາຍ ມື້ໜ້າພໍ້ກັນໃໝ່ທຸກຄົນເອີຍ.